ດຽວຂ້ອຍຊິມາຕອບຄອມເມັນນີ້ເດີທຸກຄົນເດີ. ຫຼັງຈາກທີ່ມື້ນັ້ນຂ້ອຍພາທີມເທຣດ FT Trading ເນາະ ກໍເລີຍໄດ້ເອົາຄລິບລົງຢູ່ໃນ TikTok ເນາະ ແລ້ວກໍມີນ້ອງຜູ້ນີ້ມາຄອມເມັນວ່າ ກຣາຟພວກນີ້ອ້າຍກໍເຊື່ອໝັ້ນເນາະ ຈັກວ່າເວັບມັນຄຳນວນໄວ້ເບິດແລ້ວ. ແນ່ນອນເນາະທຸກຄົນເນາະ ບໍ່ວ່າເຮົາຊິເຮັດທຸລະກິດຫຍັງ ບໍ່ວ່າເຮົາຊິເຮັດການພະນັນ ບໍ່ວ່າເຮົາຊິເຮັດເວັບເທຣດ ບໍ່ວ່າເຮົາຊິຂາຍເຄື່ອງ ບໍ່ວ່າເຮົາຊິເຮັດທຸລະກິດຫຍັງກໍແລ້ວແຕ່ ຜະລິດຫຍັງກໍແລ້ວແຕ່ ເຮົາຕ້ອງມີການຄຳນວນໄວ້ແລ້ວວ່າເຮົາຕ້ອງໄດ້ກິນກຳໄລ ເຮົາຈຶ່ງເຮັດເນາະ. ແລະໃນຄລິບນີ້ຂ້ອຍຈະບໍ່ອະທິບາຍວ່າມີຄວາມໜ້າເຊື່ອຖືແນວນີ້ແນວນັ້ນ ມາຈາກຕົວນີ້ນັ້ນ ໂນເນາະ. ຂ້ອຍຈະອະທິບາຍໃຫ້ເຈົ້າເຂົ້າໃຈງ່າຍໆເນາະ. ສົມມຸດວ່າເວັບອັນນີ້ຫັ້ນນະ FT ຫຼືວ່າ BX ຫຼືວ່າ IQ Option Binance ອີ່ຫຍັງກໍແລ້ວແຕ່ເນາະ ຄືມັນເປັນເວັບສາທາລະນະເນາະ ຄືໃຜກໍສາມາດຫຼິ້ນໄດ້ ເທຣດໄດ້ຊີ້ນະເນາະ. ແລ້ວກໍມັນເປັນ binary option ນຳອີກນະທຸກຄົນ. ລອງຄິດເບິ່ງເນາະ ເວລາກຣາຟນີ້ນະ ເວລາກຣາຟນີ້ນະ ມັນຂຶ້ນມັນລົງນະ ມັນຈະພ້ອມກັນເລີຍ. ສົມມຸດຂຽວກໍຂຽວນຳກັນໝົດເນາະ ຫຼິ້ນໝື່ນຄົນກໍໝື່ນຄົນນຳກັນເບິດເນາະ ແສນຄົນກໍແສນຄົນນຳກັນເບິດຊີ້ນະ. ເວລາແດງມັນກໍແດງນຳກັນເບິດທຸກຄົນ. ດັ່ງນັ້ນ ອັນນີ້ໜຶ່ງກໍລະນີທີ່ບໍ່ມີການລັອກເນາະ ບໍ່ມີການລັອກເຮົາ. ສົມມຸດວ່າຄັນມີການລັອກເຮົານີ້ ສະແດງວ່າເຮົາເອົາຂຽວ ແຕ່ວ່າມັນອອກຂຽວເຮົາ ແຕ່ວ່າຜູ້ນັ້ນໄປອອກແດງ. ອັນນີ້ຄືການໂກງກັນແບບຊັດເຈນເລີຍທຸກຄົນເນາະ ອັນນີ້ເນາະ. ດັ່ງນັ້ນມັນຄືກັນເບິດ. ແລ້ວຕົວຢ່າງວ່າ 1,000 ຄົນເທຣດພ້ອມກັນຊີ້ນະ ແນ່ນອນຂ້ອຍເຊື່ອວ່າບໍ່ມີໃຜ 1,000 ຄົນທີ່ຈະເອົາແດງນຳກັນໝົດ ທີ່ຈະເອົາຂຽວນຳກັນໝົດ. ດັ່ງນັ້ນ ມີຄົນໄດ້ ແລ້ວກະມີຄົນເສຍເນາະ. ແຕ່ວ່າເວັບຫັ້ນນະ ສົມມຸດເນາະ 1,000 ຄົນນີ້ ຄົນຊື້ຂຽວ 500 ຄົນຂາຍແດງ 500 ນີ້ ຖາມວ່າເວັບໄດ້ກຳໄລບໍ່? ເວັບໄດ້ກຳໄລຢູ່ແລ້ວ ເພາະວ່າມັນຫັກໄປ 5 ເປີເຊັນເດ້. ເຮົາລົງໄປ 100 ຫຼຽນ ເຮົາໄດ້ກຳໄລແຄ່ 95 ຫຼຽນເນາະ. ດັ່ງນັ້ນ ມັນກິນຕົວນີ້ໄປ 5 ເປີເຊັນແລ້ວເນາະ. ແລະ ບັນຫາທີສອງມາກໍຄື ຕົວນີ້ມັນເປັນ binary option ທີ່ time frame ມັນສັ້ນເນາະ ບໍ່ຈຳເປັນຕ້ອງກິນນຳຕົວອື່ນຫຼາຍເດີທຸກຄົນ. ຄືກິນນຳຄວາມໃຈຮ້ອນຂອງເຮົາຢ່າງດຽວກໍລວຍມະຫາສານແລ້ວເນາະ. ຄົນທີ່ຈະມາເຂົ້າວົງການຕົວນີ້ນະ ລົ້ມເຫຼວເກືອບ 99 ເປີເຊັນເນາະ. ຄົນທີ່ຈະເທຣດໄດ້ນີ້ ຕ້ອງຢູ່ວົງການ ຕ້ອງມີສະມາທິແນ່ວແນ່ແທ້ໆ ຕ້ອງມີລະບຽບວິໄນຈັດແທ້ໆ ຕ້ອງເຮັດສະໝ່ຳສະເໝີໃຫ້ໄດ້ ຕ້ອງມີວິໄນແບບເຄັ່ງຄັດໃນຕົວເອງ ຄອຍແບບມີສະມາທິທີ່ສຸດໆເລີຍຈຶ່ງຢູ່ໄດ້ເນາະ. ກວ່າຂ້ອຍຈະຄົງໂຕຢູ່ໄດ້ນີ້ ຫາກໍປີກາຍມາຫາປີນີ້ເນາະ ຂ້ອຍມາແຕ່ປີກ່ອນລະ ປີກ່ອນກໍຍັງບໍ່ໄດ້ທຶນຄືນ ປີກາຍເຂົ້າມາຫາປີນີ້ນີ້ ເຂົ້າມາປີນີ້ເຕັມໆ ຂ້ອຍຈຶ່ງສາມາດ take profit ມັນໄດ້ເກືອບທຸກເດືອນເນາະ. ປົກກະຕິຜ່ານມາແລ້ວ ເຮົາຈະເສຍນຳຄວາມໃຈຮ້ອນຂອງຕົນເອງ. ຕອນເຮົາໄດ້ກໍໄດ້ແທ້ ຕອນເຮົາຊະນະນີ້ທຸກຄົນເຄີຍຊະນະ 10 ໄມ້ຊ້ອນແມ່ນບໍ່? ແຕ່ຕອນເຮົາເສຍ ເຮົາກໍເຄີຍເສຍປະມານເຈັດແປດໄມ້ ຫຼືວ່າສີ່ຫ້າໄມ້ ຫຼືວ່າເປັນ 10 ໄມ້ກໍມີ. ມັນເປັນເລື່ອງປົກກະຕິ ແຕ່ວ່າຕອນເຮົາໄດ້ມັນບໍ່ມີຂອບເຂດ ມັນບໍ່ໄດ້ມີການກຳນົດ. ຕົວຢ່າງວ່າເຮົາໄດ້ເນາະ ເຮົາໄດ້ນີ້ ເຮົາເທຣດເທື່ອລະ 10 ນີ້ 10 10 10 10 ຫຼຽນແມ່ນບໍ່? ແຕ່ຕອນເຮົາເສຍນີ້ ເຮົາເສຍນີ້ 10 ໄປ 20 40 60 80 ມັນທົບທຶນໄປທົບທຶນໄປ. ດັ່ງນັ້ນ ເວລາເຮົາໄດ້ 10 ໄມ້ຊ້ອນ ເຮົາຈະໄດ້ 100 ຫຼຽນ. ເວລາເຮົາເສຍ ເຮົາຈະເສຍເປັນ ລອງຄິດເບິ່ງດູ ເປັນພັນນີ້. ດັ່ງນັ້ນ ມັນເສຍກັບຄວາມໃຈຮ້ອນຂອງຕົວນີ້ ມັນເສຍກັບຄວາມໂລບຂອງເຮົາຕົວນີ້ເນາະ. ຄືຈະມີໃຜແດ່ທີ່ຄູນເງິນໄປຮອດ 10 ໄມ້ແລ້ວບໍ່ຢຸດເລີຍ ຄູນເງິນໄປຕໍ່? ຂ້ອຍເຊື່ອວ່າເຈົ້າຄູນເງິນໄປປະມານສີ່ຫ້າໄມ້ນີ້ ຄັນເຈົ້າຊະນະນີ້ ເຈົ້າກໍຢຸດແລ້ວເນາະ ເຈົ້າບໍ່ກ້າທີ່ຈະຄູນເງິນໄປ 10 ໄມ້ຊ້ອນດອກ. ແຕ່ວ່າຕອນເຈົ້າເສຍນີ້ ອາລົມເຈົ້າໄດ້ນີ້ all in ໄປ all in ໄປຕິກໆເນາະ ເຈົ້າຢຸດບໍ່ໄດ້ເນາະ. ດັ່ງນັ້ນ ຕອນເຮົາໄດ້ນະ 10 ໄມ້ຊ້ອນມັນມີບໍ່? ມີ ແຕ່ວ່າບໍ່ມີໃຜທີ່ຈະຄູນເງິນໄປ 10 ໄມ້ຊ້ອນດອກເນາະ. ສ່ວນນ້ອຍສຸດໆທີ່ຈະຄູນເງິນໄປ 10 ໄມ້ຊ້ອນນະ. ແຕ່ວ່າຕອນເສຍນະ ເຈົ້າຄູນເງິນໄປ 10 ໄມ້ຊ້ອນ. ດັ່ງນັ້ນ ເຮົາເສຍນຳອາລົມຂອງເຮົາໂຕນີ້ ມັນກໍມະຫາສານແລ້ວທຸກຄົນເນາະ. ດັ່ງນັ້ນ ເວັບບໍ່ຈຳເປັນຕ້ອງລັອກກຣາຟ ລັອກອີ່ຫຍັງ ເພາະວ່າມັນຄືກັນ. ພຽງແຕ່ກິນນຳ 5 ເປີເຊັນໂຕນັ້ນ ກັບກິນຄວາມໃຈຮ້ອນຂອງເຮົາກໍຈົບແລ້ວ. ເພາະວ່າຄົນເຂົ້າມາວົງການໂຕນີ້ ລົ້ມເຫຼວເກືອບ 99 ເປີເຊັນ. ຄົນທີ່ຈະປະສົບຄວາມສຳເລັດສ່ວນນ້ອຍ. ດັ່ງນັ້ນ ຂ້ອຍຈຶ່ງສອນລູກທີມຢູ່ໃນກຸ່ມວ່າ ໃຜທີ່ເຂົ້າມາວົງການໂຕນີ້ນະ ໜຶ່ງ ຄັນເຈົ້າເຂົ້າແຄ່ມາທົດລອງເນາະ ຄືເຫັນຄົນອື່ນຫຼິ້ນຢາກຫຼິ້ນນະ ເຈົ້າບໍ່ຕ້ອງເອົາຫວັງຢ່າງດຽວກັບໂຕນີ້ ກັບບິດຄອຍ ຫຼືວ່າກັບແທ່ງທຽນຢ່າງດຽວ. ຂ້ອຍຢາກໃຫ້ທຸກຄົນໂຟກັສຫຼາຍສິ່ງຫຼາຍຢ່າງ. ເຈົ້າເຂົ້າມາແລ້ວເຈົ້າໄດ້ຫຍັງແດ່ເນາະ? ເຈົ້າໄດ້ຄວາມຮູ້ຈາກລະບົບຂອງຄຣິບໂຕເຄອເຣນຊີນີ້ແນວໃດ? ເຈົ້າໄດ້ຄວາມຮູ້ຈາກລະບົບຕ່າງໆ ການເທຣດ ຂໍ້ມູນຕ່າງໆ ການວິເຄາະນີ້ ໄດ້ຫຍັງກັບຄືນໄປແດ່ເນາະ? ຄັນໃຜເຂົ້າມີດຕິງນຳຂ້ອຍກໍໜ້າຈະຮູ້ດີເນາະ. ຂ້ອຍເປັນຄົນເວົ້າຕົງໆ ເວົ້າໝົດເນາະ. ດັ່ງນັ້ນ ລອງພິຈາລະນາເບິ່ງວ່າສິ່ງນີ້ມັນໂກງແນວໃດ ມັນຫຍັງແນວໃດເນາະ ເຈົ້າຫາກຈະເຂົ້າໃຈເນາະ. ຂ້ອຍກໍບໍ່ສາມາດທີ່ຈະຄອນເຟີມ 100 ເປີເຊັນໃຫ້ເຈົ້າວ່າ ເຈົ້າຕ້ອງຟັງຂ້ອຍ ເຈົ້າຕ້ອງຟັງຂ້ອຍ ໂນເນາະ ບໍ່ຈຳເປັນຕ້ອງຟັງກໍໄດ້ ພຽງແຕ່ເຮົາພິຈາລະນາໃນໂຕເອງ. ຄັນເຮົາມີວຸດທິພາວະພຽງພໍ ເຮົາພິຈາລະນາເບິ່ງ ໂອ້ ມັນຄວາມໜ້າຈະເປັນໄປໄດ້ແນວໃດ ເຮົາກໍເຊື່ອຕາມທີ່ເຮົານັ້ນຊື່ໆເນາະ. ຂ້ອຍບໍ່ໄດ້ເວົ້າວ່າຕ້ອງໃຫ້ເຈົ້າເຊື່ອຂ້ອຍເນາະ. ເຈົ້າເຊື່ອໃນສິ່ງທີ່ເຈົ້າເຊື່ອກໍໄດ້ ບໍ່ເປັນຫຍັງເນາະ.